ບາຍດີ ສະບາຍດີ. ມື້ນີ້ຈອນນີກັບປີເຕີກໍຈະພາມາເບິ່ງວ່າຮ້ານດີແມັກຂອງພວກເຮົາເນາະ ມີອຸປະກອນຫຍັງແດ່ ມີຄອມລຸ້ນໃດແດ່ຊີ້ນະເນາະ. ດຽວເຮົາກໍຈະມາເລີ່ມຢູ່ທີ່ແມັກບຸກກ່ອນເລີຍເນາະ. ອັນນີ້ຄືແມັກບຸກແອ 15 ເນາະ. ສຳລັບໃຜທີ່ຢາກເອົາໄປຍິງແອັດ ຫຼື ເຮັດເອກະສານ ເຮັດໂຄສະນາ ວຽກຫ້ອງລາຫ້ອງການນັກຮຽນ ເຮັດເວີດເນາະ ສາມາດໃຊ້ລຸ້ນນີ້ໄດ້ເລີຍເນາະ. ລາຄາເລີ່ມຕົ້ນທີ່ 3 ລ້ານບວກໆເນາະ. ສະພາບຄືດີແຮງເນາະ ເກືອບສ່ຳມືໃໝ່ເລີຍນີ້ ເກືອບສ່ຳມືໜຶ່ງເລີຍ. ໂອ້ ຖືວ່າຄຸ້ມເລີຍເນາະ ແຕ່ເຮົາຊື້ມືໜຶ່ງເປັນໝື່ນສອງໝື່ນ ແຕ່ວ່າເຮົາມາຊື້ມືສອງທີ່ຄຸນນະພາບດີແບບນີ້ ແຕ່ວ່າລາຄາລະໝື່ນໆໜ້ອຍໜຶ່ງ ລາຄາຫຼັກພັນ. ໂອເຄ ເຮີ້ຍ ມີແອັດຊີນວ່ະ. ຕອນນີ້ເຮົາກໍມາເຈີເຈົ້າຂອງຮ້ານຕົວຈິງເນາະ ເຈົ້າຂອງຮ້ານຕົວຈິງມາເຂົ້າກ້ອງນຳເຮົາເດີ. ນີ້ ມາກວດງານນະ ມາກວດງານ ມາກວດງານ ຈ້າງພວກຫ່ານີ້ມັນຂາຍໃຫ້ໄດ້ບໍ່ ໂອເຄ ຊີ້ນະ. ຕອນນີ້ເຮົາເບິ່ງເປັນແມັກບຸກແອແລ້ວເນາະ ດຽວເຮົາຈະພາໄປເບິ່ງແມັກບຸກໂປຣເນາະ. ແມ່ນ ຍັງມີ ໂອເຄ ແມັກບຸກໂປຣອີກ ຢູ່ນີ້ເນາະ. ໂຊນນີ້ກໍຈະເປັນແມັກບຸກໂປຣເນາະ ມັນກໍຈະໃຊ້ຄຸນນະພາບໄດ້ດີຂຶ້ນເນາະ ມັນກໍຈະອອກແບບກຣາຟິກອີ່ຫຍັງກໍໄດ້ເນາະ ແລະ ຈໍນີ້ບອກເລີຍວ່າຄົມບາດຕາແນ່ນອນເນາະ. ສຳລັບໃຜທີ່ຢາກໄດ້ໄປເບິ່ງໜັງ ແມ່ນ ສາມາດເອົາໄປໃຊ້ໄດ້ເນາະ. ແມ່ນ ນັກຮຽນ ນັກສຶກສາ ຫຼືວ່າຄົນທີ່ເຂົາເຈົ້າເອົາໄປຍິງແອັດ ຍິງໂຄສະນາ ເບິ່ງໜັງ ຟັງເພງ ຖືວ່າຄົບເນາະ. ອາດຈະມີແຕ່ງຮູບ ຫຼື ຕັດຕໍ່ເບົາໆນີ້ກໍບໍ່ມີສະດຸດເລີຍ ແບບ ຊິວໆເລີຍ ແບບຊິວໆເລີຍ. ເຂົ້າເລື່ອງແຕ່ງຮູບແລ້ວກໍບອກເລີຍວ່າຈໍແມັກບຸກເນາະ ເປັນອີ່ຫຍັງທີ່ສີຕົງ ສີຕົງແຮງ ແມ່ນໆໆ. ສຳລັບໃຜທີ່ເອົາໄປເຮັດສາຍຮູບວິດີໂອ ເຫຼືອໆ. ອຸ້ຍ ແຕ່ຖ້າຫາກວ່າມີງົບຫຼາຍຂຶ້ນກວ່ານີ້ເນາະ ເຮົາກໍຈະມາແນະນຳໄປເປັນໂຊນນີ້ ໂຊນນັ້ນເລີຍ. ນີ້ ນີ້ ອັນນີ້ເນາະ ແມັກບຸກ 2017 ໂປຣເນາະ ມັນຈະເປັນທັດບາອີກໄດ໋ ເຮົາຈະສາມາດສຳຜັດຢູ່ຈຸດນີ້ໄດ້ພ້ອມ. ນີ້ເຮົາຢາກເພີ່ມແສງ ນີ້ເຮົາສຳຜັດໄດ້ເລີຍ. ເຮົາຢາກເພີ່ມສຽງ ເຮົາສຳຜັດໄດ້ເລີຍເນາະ. ຕົວນີ້ກໍຈະເໝາະສຳລັບຄົນທີ່ເນັ້ນວຽກຕັດຕໍ່ກັບແຕ່ງຮູບເນາະ. ຕົວນີ້ກໍມັນຈະແຮງ ຊິບມັນຈະແຮງແດ່ ແຣມມັນຈະຫຼາຍແດ່. ນອກຈາກນີ້ແລ້ວເນາະ ສຳລັບໃຜທີ່ຢາກເອົາໄປຫຼິ້ນເກມ ຫຼື ໃຊ້ວຽກໜັກໆເນາະ ເຮົາຍັງມີໂຊນນັ້ນອີກ ໂຊນນັ້ນທີ່ແນະນຳ ມາເບິ່ງນຳກັນເນາະ. ມາໂຊນນີ້ມີແຕ່ລຸ້ນແຮງໆເລີຍ. ຕ້ອງບອກເລີຍວ່າໂຊນນີ້ຄັກແນ່ນອນເນາະ ສຳລັບສາຍທີ່ໃຊ້ຄອມຄ່ອນຂ້າງໜັກເນາະ. ນີ້ໃນໂຕເນາະ ເອເຊີ. ໂອ້ ສຳລັບໃຜທີ່ສົນໃຈເອົາໄປໃຊ້ວຽກຕັດຕໍ່ອີ່ຫຍັງ ບອກເລີຍວ່າສະບາຍ. ອັນນີ້ມືສອງຫຼືມືໜຶ່ງນີ້ ສະພາບມັນຄືດີແທ້? ນັ້ນແຫຼະ ກໍຢາກວ່າມືໜຶ່ງຢູ່ເດ້ ແຕ່ກໍເນາະ ເຮົາກໍຕ້ອງມີສັດຈະຕໍ່ລູກຄ້າມືສອງຢູ່ແລ້ວ. ຫຼືວ່າຈະເບິ່ງເປັນ MSI ເຮົາກໍມີຄືກັນ. ອູ້ ຕົວນີ້ແຮງເລີຍປີເຕີ ພຸ້ນນະ. ຕົວນີ້ເປັນ Core i9 ອີກ Core i9 Gen 10 ເນາະ ແຮງ 10 ມັນ ສຳລັບຄົນທີ່ເອົາໄປຫຼິ້ນເກມສະເພາະເນາະ ຫຼືວ່າຕັດວິດີໂອໜັກໆ ແຕ່ງຮູບໜັກໆ ຕົວນີ້ຄືສະບາຍເຫຼືອໆ. ນີ້ງາມໆເລີຍ ບໍ່ມີຕຳໜິ. ນີ້ ແລ້ວກະລູກຄ້າຄົນໃດທີ່ຍັງບໍ່ຮູ້ວ່າຊື້ຄອມຈາກຮ້ານເຮົາໄປແລ້ວໄດ້ຫຍັງແດ່ຊີ້ນະເນາະ ຫຼືວ່າຕ້ອງຊື້ອຸປະກອນຫຍັງເພີ່ມບໍ່ ເລື່ອງນັ້ນບໍ່ຕ້ອງຄິດຫຼາຍເນາະ ບໍ່ຫາຍຫ່ວງເລີຍ ເພາະວ່າເຮົາມີແຖມອຸປະກອນໃຫ້ຄົບເຊັດໄປເລີຍ ທັງກະເປົາ ສາຍສາກ ຫຼຽວ ຫຼຽວ ເນາະ ອັນນີ້ ໂອເຄ ກົດດັນໃຈ. ອັນນີ້ມາຫຍັງນີ້? ອັນນີ້ເນາະ ຄອມທີ່ຫາກະນຳເຂົ້າມາໃໝ່ໆເລີຍເນາະ. ໂອ້ ເຈົ້າຂອງຮ້ານຫາກະຈັບໃໝ່ກີ້ນີ້ເລີຍ. ຕ້ອງບອກເລີຍວ່າລຸ້ນນີ້ກະສຳລັບສາຍຕັດຕໍ່ເນາະ ຫຼິ້ນເກມ ບອກເລີຍວ່າແນະນຳ ສຸດຍອດ ໄລເຊັນເກົ່າເນາະ. ຖືວ່າມີຄົບເນາະ ຮ້ານເຮົາຈະມີຄົບເລີຍ ມີທັງພວກແມັກບຸກຕັ້ງແຕ່ປີ 2012 ຈົນຮອດປີ 2020 M1 M2 ເຮົາກໍມີຄົບເລີຍ. ແລ້ວຈະເປັນພວກເກມມິງ ເຮົາກໍມີຄົບຄືກັນ. ຈາກນັ້ນເຮົາດຽວໃຫ້ປີເຕີພາໄປເບິ່ງອຸປະກອນເສີມເນາະ ເພາະວ່າຮ້ານເຮົາມີອຸປະກອນເສີມຫຼາຍຢ່າງ. ລືມໆ ໂອເຄ ຕໍ່ເລີຍ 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 ລືມ ສຳລັບໃຜເນາະທີ່ບໍ່ຢາກໃຊ້ຄອມ ຫຼື ແມ່ນ ແລັບທັອບເນາະ ເຮົາກໍຍັງມີໄອແພັດເນາະ ສຳລັບສາຍອອກແບບ ເຮົາກໍສາມາດອອກແບບໃນນີ້ໄດ້ເລີຍເນາະ ພົກພາສະດວກສະບາຍແນ່ນອນເນາະ ສຳລັບໄອແພັດ. ແລະ ນອກຈາກນັ້ນກໍຍັງມີອຸປະກອນທີ່ຈອນນີໄດ້ເວົ້າໄປໃນທາງເມື່ອກີ້ເນາະ ດຽວເຮົາກໍຈະໄປເບິ່ງກັນວ່າມີຫຍັງແດ່. ໂຊນນີ້ຈະເປັນເຄສຂອງແມັກບຸກຂອງພວກເຮົາເນາະ ຖືວ່າມີຫຼາຍສີໂຕໃຫ້ເລືອກເລີຍ. ນອກຈາກນັ້ນກໍຍັງມີ USB ເນາະ ອ່ານຂໍ້ມູນໂຄດໄວເລີຍ ອ່ານແລ້ວກໍຂຽນຂໍ້ມູນເນາະ. ສຳລັບອ່ານຂໍ້ມູນແມ່ນ 420 ເມັກ ຕໍ່ວິ ແລ້ວຂຽນຂໍ້ມູນ 380 ເມັກຕໍ່ວິ. ສຳລັບໃຜເນາະທີ່ເອົາໄປກັອບປີ້ເອກະສານໃຫຍ່ໆ ຫຼືວ່າກັອບປີ້ໄຟລ໌ໃຫຍ່ໆເນາະ ຕ້ອງລຸ້ນນີ້ສະບາຍເລີຍ. ແລະ ນອກຈາກນັ້ນກໍຍັງມີແມັມອີກ. ໂອ້ ມີ USB ຫຼາຍລຸ້ນຂະໜາດເລີຍ. ວ້າວ ແລ້ວກໍດຽວໄປຕໍ່ໂຊນນັ້ນ ໄປໂຊນເອົາໃຈສາຍເກມມິງແດ່ໜ້ອຍໜຶ່ງ ໄປພວກຫູຟັງ ພວກຄີບອດແບບເທ່ໆຊີ້ນະ ແບບໄຟ RGB ຫຼູໆເລີຍ. ໜ້າສົນໃຈເນາະ. ໄປ. ອັນນີ້ສາຍເຮົາເລີຍໂຕນີ້. ໂຕນີ້ສາຍເຮົາເລີຍ ສາຍເຮົາເລີຍ. ສາຍເກມມິງ. ໂຕນີ້ກໍເປັນໂຊນຂອງສາຍເກມມິງໂດຍສະເພາະເລີຍເນາະ. ມີທັງເມົາ ຄີບອດ ໄຟ RGB ນີ້ຄົບເລີຍ. ນີ້ເນາະ ນີ້ ຄີບອດ. ວ້າວ ໂຕນີ້ເປັນລຸ້ນທີ່ບໍ່ມີໄຟ ແລ້ວສຳລັບໃຜເນາະທີ່ມັກຄວາມແບບຫວືຫວາອະລັງການໜ້ອຍໜຶ່ງເນາະ ກໍລຸ້ນນີ້ເນາະ ມີໄຟພ້ອມ ເຫັນບໍ່? ແລ້ວເມົາ ສາຍເກມມິງເນາະ ຫ້າມພາດເລີຍເມົາ. ໂຕນີ້ຈະເປັນກະເປົາຂອງຮ້ານເຮົາເນາະ. ໂຕນີ້ເຮົາບໍ່ໄດ້ຊື້ເດີ ເວລາເຮົາມາຊື້ອຸປະກອນຢູ່ຮ້ານດີແມັກ ເຂົາເຈົ້າກໍຈະແຖມໃຫ້ໄປເລີຍ. ນີ້ກະເປົາງາມໆ ກະເປົາໜັງງາມໆ ໃສ່ຄອມພາຍໄປວຽກໄປການ ນັກຮຽນ ພະນັກງານຫ້ອງການ ຄົບຈົບ. ສຸດຍອດ. ຫູຟັງໂຄດເທ່ເນາະ ບອກເລີຍ ຄັນໃຜໃສ່ແລ້ວເນາະ ຈະຫຼໍ່ຄືຈອນນີ້. ບໍ່ແມ່ນລະ ບໍ່ແມ່ນລະ ບໍ່ແມ່ນລະ. ແລະ ທີ່ສຳຄັນເນາະ ຮ້ານຂອງພວກເຮົາຍັງມີຮັບສ້ອມແປງຄອມທຸກຢ່າງເນາະ ມີອຸປະກອນເສີມ ແປງລຳໂພງ ແປງຄີບອດ ລົງໂປຣແກຣມໃຫ້ ຄອມຕົກນ້ຳບໍ ຄອມເພບ່ອນໃດ ເອົາເຂົ້າມາແປງຢູ່ຮ້ານເຮົາໄດ້ເບິດເລີຍເນາະ. ຫຼືວ່າຈະຊື້ແຍກເປັນອຸປະກອນຕ່າງຫາກບໍ? ດຽວມາເບິ່ງຢູ່ພີ້ກໍມີ. ອັນນີ້ກໍເປັນອຸປະກອນທີ່ຮ້ານຂອງພວກເຮົາມີເນາະ ຈະເປັນສາຍ USB ເປັນສາຍຕໍ່ໃສ່ຈໍ ອີ່ຫຍັງເຮົາກໍມີຄົບໃຫ້ເບິດທຸກຢ່າງເລີຍເນາະ. ແລ້ວລາຄານີ້ກໍຄືວ່າຖືກແຮງ. ນອກຈາກນັ້ນແລ້ວເນາະ ເຮົາກໍຍັງມີອັນນີ້ເນາະ ພັດລົມສຳລັບຄົນທີ່ໃຊ້ MacBook ເນາະ. ບອກເລີຍວ່າໂຄດຊ່ວຍໄດ້ຫຼາຍເລີຍ ມັນບໍ່ໃຫ້ MacBook ເຮົາມັນຮ້ອນໄວເນາະ ແລ້ວກໍຊ່ວຍລົດອາການຄວາມເສຍຫາຍທີ່ຈະເກີດຂຶ້ນເນາະ. ອັນນີ້ເໝາະສຳລັບຄົນທີ່ບໍ່ມີແຟນເນາະ ຕ້ອງໄດ້ຊື້ແຟນໄປໄວ້ນຳເດ້ ແມ່ນບໍ່? ໄດ້ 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 ໂອເຄ ໂອເຄ. ໂອເຄ ແລະ ອຸປະກອນທາງຮ້ານຂອງພວກເຮົາຍັງບໍ່ໄດ້ມີພຽງເທົ່ານີ້ເນາະ ເຮົາຍັງມີເຄື່ອງຫຼິ້ນດີເຈຄົບເຊັດນຳ. ດຽວຈະພາໄປເບິ່ງໜ້ອຍໜຶ່ງພໍຫອມປາກຫອມຄໍ. ໂອເຄ ດຽວຂໍດີເຈປີເຕີມາຫຼິ້ນເພງແດ່. ອັນນີ້ກໍເປັນເຄື່ອງດີເຈຂອງທາງຮ້ານເຮົາທີ່ມີເນາະ ມີຕັ້ງແຕ່ເລີ່ມຕົ້ນດີເຈ 400 ໄປຈົນຮອດໂຕເຄື່ອງໃຫຍ່ໆແບບນີ້ເລີຍ. ເປີດຈັ່ງໃດ? ບໍ່ຮູ້. ຊັອດຟິວ. ຟິວ. ພໍແລ້ວບໍ່? ພໍແລ້ວ. ໂອເຄເນາະ ສຳລັບລູກຄ້າຄົນໃດທີ່ເປັນສາຍດົນຕີ ກະມາແວະມາເບິ່ງນຳກັນໄດ້ເນາະ ມາລອງເບິ່ງກ່ອນກະໄດ້ເນາະ ຖ້າບໍ່ຊື້ອີ່ຫຍັງບໍ່ຖືກໃຈກະຈະຄ່ອຍວ່າກັນອີກເທື່ອໜຶ່ງເນາະ. ແຕ່ວ່າຮ້ານເຮົາມີຄົບຈົບເລີຍເນາະ ມີທັງ MacBook ມີທັງເຄື່ອງດົນຕີອີ່ຫຍັງທຸກຢ່າງ. ຢ່າລືມມາແວະມາວຽນຫາກັນແດ່ເດີ. ແລະ ສຳລັບໃຜທີ່ມີຄຳຖາມຫຍັງກໍສາມາດຄອມເມັນຖາມພວກເຮົາໄດ້ເນາະ ຫຼືວ່າຢາກໃຫ້ພວກເຮົາຣີວິວອຸປະກອນຕົວໃດເປັນພິເສດບໍ່ ດຽວພວກເຮົາຈະມາຣີວິວໃຫ້ເບິ່ງ. ສຳລັບມື້ນີ້ພວກເຮົາກະຂໍລາໄປກ່ອນ. ບາຍບາຍ. ບາຍບາຍ.